ທີ່ນີ້ສະຖານີວິທະຍຸກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ, ຂໍ້ຂ່າວສຳຄັນມີດັ່ງນີ້. ເມື່ອວັນທີ 20 ເດືອນ 3 ປີ 2026 ຕົກລົງຂ່າວຢູ່ໃນເຟສບຸກ ຫຼື ທາງດ້ານໂຊຊຽວ ເປັນປະໂທປະໄທ, ໜ້າເຫັນໃຈ ແລະ ກໍໜ້າເສຍໃຈ ເປັນຕາອີ່ຕົນສົງສານ. ເມື່ອໄດ້ຍິນຂ່າວວ່າໄດ້ມີສາວຄູຄົນໜຶ່ງກຳລັງຊິໄປການສອນນັກສຶກສາ ແລະ ນັກຮຽນຂອງເພິ່ນ ແມ່ນໄດ້ເກີດອຸບັດຕິເຫດຖືກລົດໃຫຍ່ຕຳແລ້ວໜີ ຢູ່ທີ່ບ້ານທ່ານາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເທົ່ານັ້ນ. ເຖິງຢ່າງໃດກໍຕາມ, ຂໍຝາກເຕືອນ, ຝາກແຊນຳບັນດາພໍ່ແມ່ພີ່ນ້ອງ ໃຫ້ເປັນກຳລັງໃຈຄອບຄົວຜູ້ກ່ຽວ ຫຼື ແລະ ລູກເມຍ, ບໍ່ວ່າແຕ່ຈະເປັນລູກໆຫຼານໆ, ລູກຂອງເພິ່ນ, ຍາດຕິພີ່ນ້ອງ ແລະ ຄອບຄົວ ເພື່ອເປັນກຳລັງໃຈໃຫ້ເພິ່ນ. ສະນັ້ນແລ້ວ, ບ່າວພອນວິໄລ ຂໍແຈ້ງຊາບຊຶມໃຫ້ເຖິງບັນດາທ່ານທົ່ວເຖິງກັນວ່າ ບໍ່ວ່າແຕ່ບັນດາທ່ານຈະມີລົດໃຫຍ່ ແລະ ລົດຈັກ, ຮູ້ຈັກຮັກແພງກັນ, ບໍ່ເຮັດແບບນັ້ນ ມັນບໍ່ດີຕໍ່ແກ່ສັງຄົມ, ມັນບໍ່ຖືກຕ້ອງຕາມລະບຽບກົດໝາຍ, ຕຳແລ້ວບໍ່ຫຼາຍກໍໜ້ອຍ ໃຫ້ຈອດເບິ່ງແຍງເຊິ່ງກັນແລະກັນ, ຄ່າໃຊ້ຈ່າຍ ບໍ່ວ່າແຕ່ຈະເປັນເຖິງຂັ້ນເສຍຊີວິດ ຫຼື ບໍ່ເສຍຊີວິດ, ຂາຫັກ, ແຂນກຸດ, ຂາຂາດ, ບໍ່ວ່າແຕ່ຈະບາດເຈັບໜັກ, ບາດເຈັບນ້ອຍ, ບາດເຈັບໃຫຍ່, ໃຫ້ເບິ່ງແຍງເຊິ່ງກັນແລະກັນ, ໄປເຂົ້າໂຮງໝໍ, ຢູກຢາເປັນຢ່າງດີ ເພື່ອຕໍ່ແກ່ສັງຄົມໃຫ້ເປັນລະບຽບຮຽບຮ້ອຍ. ບໍ່ເຮັດແບບນັ້ນ ມັນບໍ່ດີ, ມັນບໍ່ຖືກ, ມັນບໍ່ຕ້ອງ, ມັນບໍ່ຈົບບໍ່ງາມ ຕໍ່ຫູຕໍ່ຕາ, ຕໍ່ໜ້າສັງຄົມ. ຕຳແລ້ວຊິໜີ, ໜີໄປໃສກໍບໍ່ລອດ, ບາບກຳຕາມສະໜອງຄືເກົ່າ, ໄປໃສມັນກໍບໍ່ດີ. ບໍ່ຕຳຜູ້ນີ້ ມັນກໍຕຳຜູ້ໜ້າ, ມັນຈະຕິດໂຕເຮົາໄປຕະຫຼອດ, ບາງເທື່ອບາງທີ ສືບຕໍ່ຊົ່ວລູກຊົ່ວຫຼານຂອງພວກເຮົາກໍເປັນໄປໄດ້. ບາບກຳບໍ່ເວັ້ນຈາກໃຜ, ເຮັດແນວໃດໄດ້ສິ່ງນັ້ນ. ຕຳແລ້ວກໍມີຄວາມຮັບຜິດຊອບ, ເບິ່ງແຍງເຊິ່ງກັນແລະກັນ, ເຈັບຫຼາຍເຈັບໜ້ອຍ ຄ່ອຍຢູກຄ່ອຍຢາ, ເສຍຄ່າໃຊ້ຈ່າຍເທົ່າໃດ, ຖືກຫຼືແພງ, ຈະໜັກຫຼືເບົາ, ຄ່ອຍເວົ້າຄ່ອຍຈາ, ຄ່ອຍໂອ້ຄ່ອຍລົມກັນເປັນຢ່າງດີ, ໃຫ້ມັນຈົບມັນງາມຕໍ່ແກ່ສັງຄົມ. ເຖິງຢ່າງໃດກໍຕາມ, ຂໍຝາກເຕືອນບັນດາພໍ່ແມ່ພີ່ນ້ອງ, ຂໍຄວາມເສົ້າສະຫຼົດໃຈຍັງບັນດາຜູ້ກ່ຽວທີ່ເກີດອຸບັດຕິເຫດເສຍຊີວິດໃນຄັ້ງນີ້ ແມ່ນສາວຄູຢູ່ທີ່ນະຄອນຫຼວງວຽງຈັນ. ຂໍໃຫ້ດວງວິນຍານໄປສູ່ພູມທີ່ດີ, ໄປເປັນນາງຟ້າຢູ່ສະຫວັນຊັ້ນຟ້າ. ຍັງດາບັນຕິພີ່ນ້ອງໝົດທຸກຄົນ, ຂໍຄວາມເສົ້າສະຫຼົດໃຈ, ຂໍຄວາມເສຍໃຈນຳຄອບຄົວຜູ້ກ່ຽວ. ທີ່ນີ້ສະຖານີວິທະຍຸກະຈາຍສຽງຈາກບ່າວພອນວິໄລ. ສຳລັບຂ່າວພາກນີ້ຈະສິ້ນສຸດລົງພຽງເທົ່ານີ້. ສະບາຍດີ, ຈົບຂ່າວ.